ມາເຊັນຮັບ ແບບວ່າເປັນແມ່ຫຍັງຊີ້ນະ. ແລ້ວຫຼັງຈາກນັ້ນຜູ້ນັ້ນອອກມາໄດ້ ມາຮອດໂຮງໝໍແລ້ວເນາະ ແລ້ວກໍສົ່ງສັນຍານໃຫ້ແພດຫັ້ນນະ ເອີ້ນຕຳຫຼວດເອີ້ນຫຍັງມາ ແລ້ວກໍມາຈັບເອົາພໍ່ຕົວເອງນີ້ ແລ້ວພໍ່ລາວກໍໄດ້ອັນແບບ ຫຍັງເຂົາເອີ້ນ ພໍ່ລາວກໍໄດ້ຮັບສາລະພາບວ່າຊັ້ນຊະ ໂດຍທີ່ວ່າຜູ້ເປັນພໍ່ນະ ເປັນຫຍັງຈັ່ງເຮັດແບບນີ້ເນາະ ກໍຄືລາວມີປົມ ຍ້ອນກັບໄປລາວເລົ່າປົມຕອນຍັງນ້ອຍເນາະ ລາວມີປົມກໍຄືວ່າລາວຖືກແມ່ຕົວເອງຫັ້ນນະ ທຳຮ້າຍຮ່າງກາຍ ແລ້ວກໍຂັງຕະຫຼອດ ແຕ່ວ່າບໍ່ໄດ້ຂັງເປັນ 24 ປີ ບໍ່ໃຫ້ຕິດຕໍ່ໂລກພາຍນອກ ຄືລາວຂັງລູກສາວລາວເດ້ ກໍໃຫ້ຕິດຕໍ່ ໃຫ້ໄປໂຮງຮຽນ ໃຫ້ມີການສຶກສາ ແຕ່ວ່າມື້ໃດທີ່ວ່າອາລົມບໍ່ດີບໍ່ຫຍັງຕ່າງໆ ກໍຈະມີການທຸບຕີທຳຮ້າຍຫຍັງຊີ້ນະ. ແລ້ວຍິ່ງໄປກວ່ານັ້ນເນາະ ເຂົາເຈົ້າມາຄົ້ນພົບອີກວ່າ ພໍ່ນີ້ນະ ຜູ້ຊາຍຜູ້ນີ້ນີ້ນະ ເຮັດຫ້ອງໃຕ້ຫຼັງຄາ ແຕ່ວ່າທັງເມຍທັງລູກບໍ່ມີໃຜຮູ້ເລີຍວ່າຫ້ອງໂຕນັ້ນມັນມີ. ລາວເຮັດຫ້ອງໃຕ້ຫຼັງຄາ ແລ້ວລາວເອົາແມ່ລາວທີ່ວ່າໃນໄວຊະລານະ ຂຶ້ນໄປຂັງໃນຫ້ອງໃຕ້ຫຼັງຄາຫັ້ນ ລາວໃຫ້ອົດເຂົ້າອົດນ້ຳ ລາວຕາຍ ແລ້ວລາວກໍກໍ່ອິດກໍ່ຫຍັງໂບກໄວ້ ກໍຄືບໍ່ມີໃຜຮູ້ວ່າແມ່ລາວຕາຍຢູ່ເທິງເຮືອນຫັ້ນເລີຍ. ແລ້ວຫຼັງຈາກພໍ່ຕູ້ນີ້ຖືກຈັບເນາະ ຜູ້ເປັນພໍ່ຖືກຈັບນີ້ນະ ປະມານບໍ່ຮອດ 2 ປີ ແລ້ວລາວກໍເສຍຊີວິດ ຜູ້ເປັນພໍ່ນີ້ນະ ຜູ້ທີ່ວ່າລ່ວງລະເມີດນີ້ນະ. ຫຼັງຈາກນັ້ນລູກສາວຂອງລາວເນາະ ກໍໄດ້ແຕ່ງງານນຳຕຳຫຼວດ ຕຳຫຼວດຜູ້ທີ່ວ່າມາຊ່ອຍ ຜູ້ທີ່ວ່າແລ່ນເລື່ອງຄະດີເລື່ອງຫຍັງໃຫ້ນະ ລາວກໍໄດ້ແຕ່ງງານກັບຜູ້ນັ້ນ ແລ້ວກໍໃຊ້ຊີວິດຢ່າງມີຄວາມສຸກ. ອັນນີ້ກໍເປັນເລື່ອງໜຶ່ງທີ່ວ່າຂ້ອຍຟັງແລ້ວແບບມັນຫົດຫູ່ ມັນເປັນເລື່ອງທີ່ເກີດແຕ່ດົນແລ້ວແຫຼະ ຫຼາຍຄົນກໍອາດຈະໄດ້ຟັງຄລິບຈາກອັນໄທແລ້ວແຫຼະ ແຕ່ວ່າເຮົາກໍເອົາມາເລົ່າຄືນເນາະ ກໍແບບຫົດຫູ່ ຄ່ອນຂ້າງຫົດຫູ່ວ່າຜູ້ເປັນພໍ່ນະ ທີ່ວ່າພາຍນອກເນາະ ທຸກຄົນແບບເຄົາລົບນັບຖື ແຕ່ວ່າບໍ່ມີໃຜຮູ້ເລີຍວ່າພາຍໃນລາວຈະເປັນຄົນແບບນັ້ນຫັ້ນນະ ທີ່ວ່າກັກຂັງລູກສາວຕົວເອງໄດ້. ກໍມີປະມານນີ້ສຳລັບເລື່ອງ ທີ່ຈິງເລື່ອງມັນດາກກວ່ານີ້ອີກ ແຕ່ວ່າເຮົາພະຍາຍາມເລົ່າໃຫ້ມັນຊອບໆເຂົ້າ ເພາະວ່າຫຼັງຈາກຂ້ອຍໄດ້ຟັງເລື່ອງນີ້ນະ ຂ້ອຍກໍຈິດຕົກໄປຮອດສອງສາມມື້ພຸ້ນເດ້. ກໍມີປະມານສ່ຳນີ້.